ວິດີໂອນີ້ເຮົາມາເບິ່ງວ່າລັກສະນະຂອງບົດເລກໃນສ່ວນຂອງໄຟຟ້າກະແສສະຫຼັບທີ່ເພິ່ນອອກເສັງໃນສົກຮຽນຜ່ານໆມາຫັ້ນມີບົດເລກແບບໃດແດ່ເນາະ. ອາຈານຮວບຮວມຕັ້ງແຕ່ສົກຮຽນ 2016-17 ມາຈົນຮອດປີ 2023-24 ເປັນຈຳນວນຫ້າສົກຮຽນທີ່ອາຈານຮວມໄວ້ໃນນີ້ເນາະ, ມີປະມານ 10 ປາຍຂໍ້ສຳລັບບົດເລກກ່ຽວກັບໄຟຟ້າກະແສສະຫຼັບ. ເຊິ່ງໃນວິດີໂອນີ້ເຮົາຈະມາເບິ່ງວ່າໃນສ່ວນຂອງໄຟຟ້າກະແສສະຫຼັບຫັ້ນ ບົດເລກທີ່ເພິ່ນອອກມີຫຍັງແດ່ເນາະ, ເພື່ອທີ່ຈະໄດ້ເປັນແນວທາງ ເພື່ອທີ່ໄດ້ເປັນແນວທາງວ່າ ເຮີ້ຍ ປີຕໍ່ໄປ ສົກຕໍ່ໄປເພິ່ນຊິອອກແບບໃດຊີ້ນະ. ອາຈານເຊື່ອວ່າມັນກໍຊິເປັນລັກສະນະເກົ່າໆຫັ້ນເນາະ, ແນວທາງ ແນວທີ່ເພິ່ນອອກຫັ້ນນະເນາະ, ມັນກໍຊິບໍ່ໄດ້ຍາກເກີນໄປເນາະ. ມາເບິ່ງວ່າມັນມີຫຍັງແດ່ເນາະ. ເລີ່ມຕົ້ນຈາກຂໍ້ທີໜຶ່ງ. ຂໍ້ທີໜຶ່ງເປັນບົດເລກທີ່ເພິ່ນເອົາອອກໃນສົກຮຽນ 2016-17 ເນາະ. ເພິ່ນຖາມວ່າໃນກະແສໄຟຟ້າສະຫຼັບ ອິເລັກໂຕຣນເຄື່ອນທີ່ແນວໃດ? ໃນກະແສໄຟຟ້າສະຫຼັບ ອິເລັກໂຕຣນເຄື່ອນທີ່ແນວໃດ? ໂຕນີ້ມັນກະຕາມຊື່ຂອງມັນເລີຍ. ໄຟຟ້າກະແສສະຫຼັບຄືໄຟຟ້າທີ່ມີທິດການເຄື່ອນທີ່ຂອງອິເລັກໂຕຣນໃນລັກສະນະກັບໄປກັບມາເນາະ. ສະນັ້ນຄຳຕອບທີ່ກົງກັບໂຕນີ້ກໍຄືເປັນຄຳຕອບຂໍ້ C ເນາະ, ອິເລັກໂຕຣນເຄື່ອນທີ່ສະຫຼັບໄປສະຫຼັບມາໄດ້. ເຊິ່ງຊື່ຂອງໄຟຟ້າກະແສສະຫຼັບກໍມາຈາກນີ້ແຫຼະ, ລັກສະນະການເຄື່ອນທີ່ຂອງອິເລັກໂຕຣນນີ້ແຫຼະເນາະ. ອັນນັ້ນຄືຂໍ້ທີໜຶ່ງເປັນທິດສະດີ. ຂໍ້ທີສອງເປັນທິດສະດີຄືເກົ່າ. ໂຕນີ້ມັນຢູ່ໃນເນື້ອໃນບົດຮຽນນະ, ຖ້າຫາກວ່າເຮົາຈື່ໄດ້ ເຮົາກໍຈະຕອບໄດ້ສຳລັບຂໍ້ນີ້ເນາະ. ຂໍ້ນີ້ເຂົາບອກວ່າແຕ່ລະເຟສຂອງໄຟຟ້າກະແສສະຫຼັບ ສາມເຟສ ຖືກວາງວຽງກັນດ້ວຍມຸມເທົ່າໃດ? ຄຳຕອບຄື 120 ເນາະ. ອັນນີ້ມັນຢູ່ໃນທິດສະດີເດີ ໄປເບິ່ງຄືນເນາະ. ຄັນຫາກວ່າໃຜບໍ່ໄດ້ທິດສະດີ ກໍຂໍ້ນີ້ຕອບບໍ່ໄດ້. ມາເບິ່ງຂໍ້ທີສາມ. ຂໍ້ທີສາມນີ້ມັນເລື່ອງຂອງໝໍ້ແປງເນາະ, ນັ້ນໝາຍຄວາມວ່າໃນສ່ວນຂອງໄຟຟ້າກະແສສະຫຼັບທີ່ເພິ່ນອອກເສັງນີ້ ມັນຊິມີອັນທີໜຶ່ງຄືໝໍ້ແປງ, ເຮົາກຳໄວ້ໂລດ, ອັນທີໜຶ່ງໝໍ້ແປງອອກເສັງນະເນາະ. ໝໍ້ແປງນີ້ເພິ່ນອອກຈັ່ງໃດນີ້? ໝໍ້ແປງໄຟຟ້າມີກໍ້ສາຍສຳຮອງ 40 ຮອບ, ກໍ້ສາຍຕົ້ນ 20 ຮອບ. ໂອເຄ, ນີ້ຄືກໍ້ສາຍສຳຮອງ, ຈຳນວນກໍ້ສາຍສຳຮອງ 40 ຮອບ, 40 ຮອບ ສະແດງວ່າເປັນ N2 ກໍຈຳນວນຮອບຂອງກໍ້ສາຍສຳຮອງໄດ໋. ກໍ້ສາຍຕົ້ນມີ 20 ຮອບ, ສະແດງອັນນີ້ຄືເອີ້ນວ່າ N1 N1. N2 ນີ້ຫຼາຍກວ່າ N1 ສະແດງໝໍ້ແປງດັ່ງກ່າວເປັນໝໍ້ແປງເພີ່ມແນ່ນອນ. ໂອເຄ, ເປັນໝໍ້ແປງເພີ່ມແນ່ນອນເນາະ. ມີຜົນລົບລະດັບໄຟຟ້າທີ່ກໍ້ສາຍຕົ້ນເທົ່າກັບ 50 ໂວນ. ຜົນລົບລະດັບໄຟຟ້າຂອງກໍ້ສາຍຕົ້ນເທົ່າກັບ 50 ໂວນ. ອັນນີ້ເອີ້ນວ່າ U1 ຜົນລົບໄຟຟ້າຂອງກໍ້ສາຍຕົ້ນເນາະ. ມີຜົນລົບລະດັບໄຟຟ້າອອກກໍ້ສາຍສຳຮອງແມ່ນເທົ່າໃດ? ຖາມຫາ U2 ວ່າມັນເທົ່າໃດເນາະ. ເຮົາກະມີສູດ U1 ສ່ວນ U2 ເທົ່າກັບ N1 ສ່ວນ N2 ເທົ່ານີ້ນະ. ເຮົາສາມາດຖອນເອົາຕົວທີ່ເຂົາເຈົ້າຕ້ອງການເລີຍ ກໍຄື U2. U2 ກໍຊິເທົ່າກັບຫຍັງ? U1 N2 ສ່ວນ N1 ໃນສ່ວນຂອງການຖອນສູດເນາະ. ແທນຄ່າ ເຮົາໄດ້ U2 ເທົ່າກັບ U1 ແມ່ນ 50 ໂວນ ແລະ ຄູນໃຫ້ N2, N2 ແມ່ນ 20 ເນາະ ແລ້ວກໍມາສ່ວນໃຫ້ຫຍັງ? ສ່ວນໃຫ້ 40 ເນາະ. ຕຶດໆ 2 ກັບ 4 ຢູ່ລຸ່ມເຫຼືອ 2 ເຫຼືອ 50 ຫານ 2 ເນາະ. 50 ຫານ 2 ເຮົາຈະໄດ້ U2, U2 ເທົ່າກັບ ເອົາ ແມ່ນບໍ່? ຈັນ U2 ເທົ່າ U1 ຄູນ N2, U1 ແມ່ນ 50, N2 ແມ່ນໄອ້ 40 ເຫັນບໍ່ນະ? N2 ແມ່ນ 40 ເນາະ, N2 ແມ່ນ 40 ແນ່. N1 ແມ່ນ 20 ເດ້. ລະວັງ ລະວັງ ຈັກໜ່ອຍຜິດແບບອາຈານເນາະ, ຈັກໜ່ອຍຜິດແບບອາຈານ. 40 ຫານ 20 ທັງເທິງເຫຼືອ 40 ຫານ 20 ທັງເທິງເຫຼືອ 2 ເນາະ, ທັງເທິງເຫຼືອ 2 ສະແດງເທົ່າກັບ 50, 50 ຄູນ 2 ອອກຢູ່ 100 ສະແດງວ່າຜົນລົບໄຟຟ້າທີ່ອອກໃນກໍ້ສາຍສຳຮອງແມ່ນເທົ່າກັບ 100 ໂວນ, 100 ໂວນ. ຄຳຕອບຄືຂໍ້ D ເນາະ. ຄືຂໍ້ນີ້ນະ ຈຳນວນຮອບຂອງກໍ້ສາຍສຳຮອງນີ້ນະ ຫຼາຍກວ່າຈຳນວນຮອບຂອງກໍ້ສາຍຕົ້ນ. ຄືອາຈານເວົ້າ ມັນເອີ້ນວ່າ ເອີ້ນໝໍ້ແປງດັ່ງກ່າວ ໝໍ້ແປງເພີ່ມ. ໝໍ້ແປງເພີ່ມຈະມີຜົນລົບລະດັບໄຟຟ້າຢູ່ກໍສາຍສຳຮອງຫຼາຍກວ່າຜົນລົບໄຟຟ້າຢູ່ກໍສາຍຕົ້ນແນ່ນອນເນາະ. ສະນັ້ນຄຳຕອບທີ່ອອກຫຼາຍກວ່າ 50 ແນ່ນອນ. ສະນັ້ນຄຳຕອບຕົວນີ້ຜິດແຫຼະ ຫຼາຍກວ່ານີ້ແນ່ນອນເນາະ. ໄດ້ ອາດຈະ 60 ນີ້ອາດຈະເນາະ ແຕ່ເວລາເຮົາແກ້ອອກມາມັນອອກ 100 ເນາະ. ໄດ້ ໂອເຄ ອັນນັ້ນຄືວິທີແກ້ຂໍ້ທີສາມ. ໄປເບິ່ງຂໍ້ທີສີ່ແມ່ນອີ່ຫຍັງ? ຂໍ້ທີສີ່ເພິ່ນວ່າ ເຄື່ອງທ້ອນມີຄວາມຕ້ານໄຟຟ້າບັນຈຸ ຄວາມຕ້ານບັນຈຸ ຄວາມຕ້ານໄຟຟ້າບັນຈຸນີ້ໝາຍເຖິງ ZC ເດີ ແລະ ຄວາມຕ້ານລ້າໆເນາະ ແມ່ນ R ໄດ້ ຄວາມຕ້ານລ້າໆແມ່ນ R ຕໍ່ກັນແບບລຽນ ໝາຍຄວາມວ່າ ເຄື່ອງທ້ອນກັບເຄື່ອງຕ້ານນີ້ຕໍ່ກັນແບບລຽນເນາະ ແລ້ວຕໍ່ໃສ່ກັບບໍ່ໄຟຟ້າສະຫຼັບ 6 ໂວນເນາະ ແລ້ວຕໍ່ໃສ່ກັບບໍ່ໄຟຟ້າສະຫຼັບ 6 ໂວນ ສະແດງອັນນີ້ແມ່ນ U ກໍຄືມັນຈະມີແບບນີ້ນະ ມີແບບນີ້ ແລ້ວກໍມີເຄື່ອງຕ້ານຕໍ່ກັນແບບລຽນ ອັນນີ້ແມ່ນເຄື່ອງທ້ອນ ອັນນີ້ແມ່ນເຄື່ອງຕ້ານຕໍ່ກັນແບບລຽນ ແລ້ວກໍມາຕໍ່ໃສ່ກັບບໍ່ໄຟຟ້າກະແສສະຫຼັບ 6 ໂວນ U ເທົ່າ 6 ໂວນ ລັກສະນະນີ້ເນາະ. ກຳລັງໄຟຟ້າທີ່ໃຊ້ໃນວົງຈອນແມ່ນເທົ່າໃດ? ຖາມຫາກຳລັງໄຟຟ້າທີ່ໃຊ້ໃນວົງຈອນ ກໍຄືຖາມຫາໂຕ P ນະ ຖາມຫາໂຕ P ກຳລັງໄຟຟ້າຂອງວົງຈອນເນາະ ເຊິ່ງເຮົາມີສູດໂຕ P ກໍຄື P ສູດຫຼັກໆຂອງມັນເດ້ P ເທົ່າກັບ U ຄູນ I ຄູນໃຫ້ໂກດຂອງຟີນະ ໂກດຂອງຟີນະ ໂກດຟີນີ້ເອີ້ນວ່າອັດຕາກຳລັງ ອັດຕາກຳລັງ ອັດຕາກຳລັງຈະມີສອງສູດ. ຖ້າຫາກວ່າຕໍ່ລຽນ ອັດຕາກຳລັງກໍຄືໂກດຟີນະ ເທົ່າກັບ R ສ່ວນໃຫ້ Z ລວມ. ແຕ່ຖ້າຫາກວ່າຕໍ່ຂະໜານ ຕໍ່ຂະໜານ ອັດຕາກຳລັງກໍຄືໂກດຟີນະ ເທົ່າກັບ Z ສ່ວນ R. ອັນນີ້ໃຫ້ເບິ່ງໃຫ້ດີ ເບິ່ງຄືນຄັກໆນະ ໄດ້ ໂອເຄ ສະແດງວ່າສູດຄິດໄລ່ກຳລັງຂອງວົງຈອນກໍເທົ່າກັບ U ຂອງວົງຈອນ ໝາຍເຖິງ U ລວມເນາະ ຄູນໃຫ້ I ຂອງວົງຈອນ I ຂອງວົງຈອນກໍຄືເປັນ I ລວມເນາະ ແລ້ວກໍຄູນໃຫ້ໂກດຟີເນາະ. ໂກດຟີກໍຄືອາຈານເວົ້າ ຖ້າຫາກວ່າມັນຕໍ່ລຽນກັນ ຄືແບບນີ້ນະ ຖ້າຫາກຕໍ່ລຽນກັນ ສະແດງວ່າໂກດຟີເທົ່າກັບ R ສ່ວນ Z ນັ້ນໝາຍຄວາມວ່າເຮົາສາມາດແປງຮູບຂອງ P ເທົ່າກັບ U ຄູນ I ຄູນໃຫ້ R ສ່ວນ Z ແບບນີ້ໄດ້ເນາະ ສ່ວນ Z ແບບນີ້ໄດ້ ໄດ້ນະ. ໂອເຄ ໃນນັ້ນເຮົາມີຫຍັງ? ເຮົາມີ U ມີ R ມີ U ມີ R U ມີ R ໂອເຄ ຫຍັງຕໍ່? ຫຍັງຕໍ່? ຊອກຫາ Z ຊອກຫາ Z ເນາະ ຊອກຫາ Z ໃນນັ້ນນີ້ U ສ່ວນ Z ນະ U ສ່ວນ Z ຕົວນີ້ນະ U ລວມສ່ວນ Z ລວມນະ U ລວມສ່ວນ Z ລວມນະ ເຮົາປ່ຽນເປັນ I ໄດ້ I ເທົ່າ U ສ່ວນ Z ເດ້ ເຫັນບໍ່? U ລວມສ່ວນ Z ລວມ ເຮົາປ່ຽນເປັນ I ໄດ້. ຄັນເຮົາປ່ຽນເປັນ I ເຮົາຈະໄດ້ຫຍັງ? ເຮົາຈະໄດ້ P ເທົ່າກັບ I ຕົວນີ້ເປັນ I ມາຄູນໃຫ້ I ອີກ ກາຍເປັນ I ກຳລັງສອງ ມາຄູນໃຫ້ R. ນີ້ຄືສູດທີ່ໃຊ້ຄິດໄລ່ກຳລັງໄຟຟ້າຂອງວົງຈອນ ສາມາດໃຊ້ສູດນີ້ໄດ້ນະ. ໂອເຄ ເຊິ່ງເຮົາກໍຕ້ອງໄປຊອກຫາ I ຊອກຫາ I ນະ ເຊິ່ງຈະໄດ້ I ເຮົາກໍຕ້ອງມີຫຍັງ? ເຮົາກໍຕ້ອງມີ Z ລວມເສຍກ່ອນເນາະ ຕ້ອງມີ Z ລວມເສຍກ່ອນ. ໂອເຄ ອາຈານຈະຊອກຫາ I ຈາກສູດນີ້ເລີຍເດີ ແລະ ອາຈານກໍຈະໄປຊອກຫາ Z ລວມ. Z ລວມກໍລະນີທີ່ຕໍ່ລຽນກໍເທົ່າກັບຫຍັງ? ຮາກຂັ້ນສອງຂອງ R ກຳລັງສອງບວກໃຫ້ ZC ລົບ ZL ແມ່ນບໍ່? ແຕ່ວ່າໃນວົງຈອນນີ້ບໍ່ມີ ZL ກໍຄືບໍ່ມີກໍສາຍ. ເມື່ອບໍ່ມີກໍສາຍຈະເຫຼືອແຕ່ ສູດຈະເຫຼືອແຕ່ອັນນີ້ນະ ເຫຼືອແຕ່ ZC ກຳລັງສອງ. ໄດ້ ແທນຄ່າໃສ່ ເຮົາຈະໄດ້ຫຍັງ? ຮາກຂັ້ນສອງຂອງ R ແມ່ນ 4 ເປັນ 4 ກຳລັງສອງ ບວກໃຫ້ ZC ແມ່ນ 3 ເປັນ 3 ກຳລັງສອງເນາະ. ໂຕນີ້ນີ້ຖອນຮາກຈະອອກຢູ່ 5 ເນາະ. ໄດ້ ໄປໄລ່ຄືນເບິ່ງເດີ ໄປໄລ່ຄືນເບິ່ງ ຖອນຮາກອອກຢູ່ 5 ສະແດງວ່າ Z ຂອງເຮົາອອກ 5. ເມື່ອ Z ຂອງເຮົາອອກ 5 ເຮົາຈະໄດ້ I ຂອງເຮົາເທົ່າກັບຫຍັງ? I ຂອງເຮົາເທົ່າກັບ U ສ່ວນ Z. U ແມ່ນ 6 6 ສ່ວນ 5 ເນາະ 6 ສ່ວນ 5 ແອມແປ. ອາຈານຈະເອົາ I ເທົ່າກັບ 6 ສ່ວນ 5 ນີ້ມາແທນໃສ່ສູດຂອງ P ແທນໃສ່ສູດຂອງ P ອາຈານຈະໄດ້ P ເທົ່າກັບຫຍັງ? P ເທົ່າກັບ 6 ສ່ວນ 5 ທັງໝົດກຳລັງສອງນີ້ ຄູນໃຫ້ຫຍັງ? ຄູນໃຫ້ R R ແມ່ນ 4 ໄດ້ອອກຫຍັງ? 6 6 36 36 ສ່ວນ 25 ແລ້ວມາຄູນໃຫ້ 4 ອອກເທົ່າໃດນີ້? ອອກເທົ່າໃດ? ຮູ້ສຶກວ່າຂໍ້ນີ້ນີ້ມັນບໍ່ອອກຕາມຕົວເລືອກທີ່ເພິ່ນໃຫ້ມາເນາະ, ມັນບໍ່ອອກຕາມຕົວເລືອກທີ່ເພິ່ນໃຫ້ມາ. ດຽວອາຈານລອງເອົາຈັກຂີ້ໄລ່ມາກ່ອນ. ໂອເຄ ເປັນເທົ່າໃດເກາະ? 36 ຫານ 25 ເນາະ, 36 ຫານ 25 36 ຫານ 25 ເທົ່າກັບ ແລ້ວກໍມາຄູນໃຫ້ 4 ໄດ້ອອກ 5.76 ເດີ ອອກ 5.76. ຄຳຕອບຕົວນີ້ ກຳລັງຂອງວົງຈອນນະແມ່ນ 5.76 ຫົວໜ່ວຍເປັນວັດ. ນີ້ຄືຄຳຕອບທີ່ຖືກຕ້ອງ, ນີ້ຄືຄຳຕອບທີ່ຖືກຕ້ອງນະ. ໄດ້ ບໍ່ມີຄຳຕອບຢູ່ໃນນີ້ເດີ. ອັນນັ້ນແມ່ນສຳລັບຂໍ້ 4 ວິທີແກ້ຂໍ້ 4 ເບິ່ງຄືນເນາະ ເບິ່ງຄືນ. ແຕ່ວ່າສຳລັບບົດເສັງທີ່ເພິ່ນອອກໃນສົກຮຽນ 2016-2017 ນີ້ນະ ອາຈານເຫັນເຂົາເຈົ້າໝາຍແລ້ວແມ່ນໝາຍຂໍ້ C ເຊິ່ງມັນບໍ່ແມ່ນ, ມັນບໍ່ແມ່ນ. ຖ້າຫາກໃຜໝາຍຂໍ້ C ສະແດງວ່າວິທີແກ້ກຳລັງແກ້ຜິດເນາະ, ວິທີແກ້ກຳລັງແກ້ຜິດ ແລະ ຄົນທີ່ໝາຍຂໍ້ C ສະແດງວ່າກຳລັງເຂົ້າໃຈຜິດກ່ຽວກັບສູດໂຕນີ້ຢູ່, ກຳລັງເຂົ້າໃຈຜິດກ່ຽວກັບສູດໂຕນີ້ຢູ່ ໄດ້ນະ. ອັນນັ້ນຄືຂໍ້ 4 ຄຳຕອບຄືອອກຢູ່ 5.76 ເດີ. ນັ້ນຄືຂໍ້ 4. ຕໍ່ໄປຂໍ້ທີ 5 ຂໍ້ທີ 5 ນີ້ແມ່ນເປັນບົດເລກທີ່ເພິ່ນອອກໃນສົກຮຽນ 2020-2021 ເນາະ. ເພິ່ນຖາມຫາຫຍັງ? ຖາມຫາກຳລັງໄຟຟ້າສະເລ່ຍຂອງວົງຈອນອີກແລ້ວ, ກໍຄືຖາມຫາກຳລັງອີກລະເນາະ. ເຮົາເຫັນຫຍັງບໍ່? ເຮົາເຫັນຫຍັງບໍ່? ໂຈດທີ່ເພິ່ນອອກ ອັນທີໜຶ່ງແມ່ນໝໍ້ແປງໄຟຟ້າ, ອັນທີສອງແມ່ນກຳລັງໄຟຟ້າ, ເຫັນບໍ່ນີ້? ສະແດງວ່າເຮົາຕ້ອງກຳໄດ້ ຢ່າງໜ້ອຍສອງຢ່າງເຮົາຕ້ອງກຳໄດ້ນີ້, ແກ້ມາຮອດຂໍ້ 5 ນີ້ ເຫັນບໍ່? ໄດ້ ໃນບົດເລກກ່ຽວກັບໄຟຟ້າກະແສສະຫຼັບ, ເນື້ອຫາກ່ຽວກັບໄຟຟ້າກະແສສະຫຼັບຫຼາຍເນາະ. ເຮົາເບິ່ງບໍ່ລ່ອນດອກເນາະ, ເພາະສະນັ້ນເຮົາຕ້ອງມາເບິ່ງວ່າໂຕທີ່ເພິ່ນອອກສຽງແທ້ໆ ມັນມີອີ່ຫຍັງແດ່. ຄືທີ່ອາຈານສະຫຼຸບໃຫ້ນີ້ ອັນທີໜຶ່ງນີ້ ໝໍ້ແປງນີ້ເຮົາຕ້ອງກຳໃຫ້ມັນໄດ້, ອັນທີສອງ ສູດຄິດໄລ່ກຳລັງໄຟຟ້າສະເລ່ຍນີ້ນະ, ໂດຍສະເພາະແມ່ນ P ເທົ່າກັບ U ຄູນ I ໂກດຟີນີ້ນະ, ເຫັນບໍ່? ໄດ້ ຕ້ອງກຳໃຫ້ໄດ້ໂຕນີ້ເນາະ. ນອກຈາກນັ້ນເຮົາຕ້ອງຮູ້ ເຮີ້ຍ ໂກດຟີນີ້ນະ ຖ້າຕໍ່ລຽນຕ້ອງເທົ່າກັບ R ສ່ວນ Z, ຖ້າຕໍ່ຂະໜານຕ້ອງເທົ່າກັບ Z ສ່ວນ R ເນາະ. ໄດ້ ໂອເຄ ໄປເບິ່ງຂໍ້ທີ 5 ຂໍ້ທີ 5 ແກ້ຈັ່ງໃດ ແບບໃດນະ. ຂໍ້ທີ 5 ເຄື່ອງຕ້ານໄຟຟ້າມີຄວາມຕ້ານ 60 ໂອມ, ສະແດງວ່າອັນນີ້ແມ່ນ R, R ແມ່ນ 60 ໂອມ. ເຄື່ອງທ້ອນໄຟຟ້າມີຄວາມຕ້ານບັນຈຸ, ຄວາມຕ້ານບັນຈຸເປັນຄວາມຕ້ານຂອງເຄື່ອງທ້ອນ, ສະແດງວ່າອັນນີ້ເປັນ Z, ZC. ເລີ່ມຕົ້ນຈາກການກຳນົດໃຫ້ມັນເປັນກ່ອນ. ແລະກໍສາຍໄຟຟ້າມີຄວາມຕ້ານສະທ້ອນ 100 ໂອມ, ອັນນີ້ແມ່ນ ZL ຕໍ່ລຽນກັນ, ໝາຍຄວາມວ່າທັງສາມນີ້ຕໍ່ລຽນກັນອີກແລ້ວ ເຫັນບໍ່? ແລ້ວຕໍ່ໃສ່ກັບບໍ່ໄຟຟ້າກະແສສະຫຼັບທີ່ມີຜົນລົບລະດັບໄຟຟ້າລວມ, ຜົນລົບໄຟຟ້າລວມກໍຄືອັນນີ້ເປັນ U ລວມເນາະ, U ລວມ. ກຳລັງໄຟຟ້າສະເລ່ຍຂອງວົງຈອນແມ່ນເທົ່າໃດ? ກໍຄືຖາມຫາຕົວ P ຄືເກົ່າ, ຖາມຫາຕົວ P ຄືເກົ່າວ່າມັນເທົ່າເທົ່າໃດ. ເອີຍ ເຮົາກໍອາດຈະຄິດແບບເກົ່າໄດ້ ກໍຄື P ເທົ່າກັບຫຍັງ? P ເທົ່າກັບ U ຄູນ I ຄູນໃຫ້ໂກດຟີ ໄດ້ ເຊິ່ງໂກດຟີເທົ່າຫຍັງລະ? ອັນນີ້ມັນຕໍ່ລຽນນີ້ ຕໍ່ລຽນ ຕໍ່ລຽນໂກດຟີເທົ່າກັບ R ສ່ວນ Z ຫັ້ນນະ. ເມື່ອເຮົາແປງໄປແປງມາ ມັນກໍຊິໄດ້ຫຍັງ? ເຮົາກໍຊິໄດ້ P ເທົ່າກັບ I ກຳລັງສອງຄູນ R ນັ້ນແຫຼະ, P ເທົ່າກັບ I ກຳລັງສອງຄູນ R ນັ້ນແຫຼະ ໄດ້ເນາະ ໄດ້ ເດ້ ນີ້ນະ ຫຼື P ເທົ່າກັບ I ກຳລັງສອງຄູນ R ນີ້ໄດ້. ນີ້ຄືສູດຂອງກຳລັງໄຟຟ້າສະເລ່ຍເນາະ. I ຕົວນີ້ເນີ້ຍເປັນ I ມີຜົນເດີ ເປັນຄວາມເຂັ້ມກະແສໄຟຟ້າມີຜົນ. ໂອເຄ ບາດນີ້ອາຈານຈະໄປຄິດໄລ່ຫາ ໄປຄິດໄລ່ຫາ ອັນນ່າ ຫາກະແສເນາະ ຫາກະແສ. ກະແສຄືເທົ່າກັບຫຍັງແຫຼະ? I ເທົ່າ U ສ່ວນກະແສໄຟຟ້າມີຜົນ ກະແສໄຟຟ້າລວມເນາະ. ເຮົາຕ້ອງໃຊ້ຕົວລວມນີ້ເດີ. ກຳລັງໄຟຟ້າຂອງວົງຈອນ ເຮົາຕ້ອງໃຊ້ຕົວລວມເນາະ ຕົວລວມ. ກະແສລວມກໍຕ້ອງເປັນ U ລວມສ່ວນໃຫ້ຄວາມຕ້ານລວມນະຕາ. ເຊິ່ງຄວາມຕ້ານລວມເທົ່າກັບເທົ່າໃດລະ? ກໍຕ້ອງເທົ່າກັບຮາກຂັ້ນສອງຂອງ R ກຳລັງສອງບວກໃຫ້ ZL ລົບ ZC ທັງໝົດກຳລັງສອງເນາະ ທັງໝົດກຳລັງສອງນະ ZL ລົບ ZC. ຕ້ອງເອົາ Z ທີ່ມີຄ່າໃຫຍ່ລົບໃຫ້ Z ທີ່ມີຄ່ານ້ອຍ ເອົາ ZL ລົບ ZC ຖືກຕ້ອງແລ້ວຕາມສູດເດີ. ຄິດໄລ່ ເຮົາຈະໄດ້ Z ລວມເທົ່າກັບເທົ່າໃດ? Z ລວມເທົ່າກັບຮາກຂັ້ນສອງຂອງ ຮາກຂັ້ນສອງຂອງ R ກຳລັງສອງ R ກຳລັງສອງໝາຍເຖິງ 60 ກຳລັງ 2 ບວກໃຫ້ ZL ລົບ ZC ZL ແມ່ນ 100 ZC ແມ່ນ 20 ເນາະ ສະນັ້ນລົບກັນເຫຼືອຫຍັງ? ເຫຼືອ 80 ເປັນ 80 ກຳລັງ 2 ຊີ້ນະ. ໄດ້ ນີ້ຄືວິທີການໄລ່ນະ. ຂຽນຕໍ່ ຂຽນຕໍ່ ໄດ້ຮາກຂັ້ນ 2 ຂອງຫຍັງ? 60 ຂຶ້ນກຳລັງ 2 ອອກຢູ່ 6 6 30 3600 ນະ ບວກໃຫ້ 8 8 64 6 4 0 0 ເປັນ 6400 ເນາະ. ສະນັ້ນແລ້ວເຮົາຈະໄດ້ Z ລວມເທົ່າກັບເທົ່າໃດ? Z ລວມເທົ່າກັບ ເອົາມາລວມກັນອອກຢູ່ 10000 ແມ່ນບໍ່? 10000 10000 ຫຼື Z ເທົ່າກັບ 100 ໂອມ. ໄດ້ ມາໄລ່ເບິ່ງເດີ ຮາກຂັ້ນ 2 ຂອງ 10000 ອອກຢູ່ 100 ເດີ. ຫຼັງຈາກທີ່ເຮົາໄດ້ Z ປຶບ ຫຼັງຈາກທີ່ເຮົາໄດ້ Z ປຶບ ໄດ້ຫຍັງ? ເຮົາໄດ້ຫຍັງຕໍ່? ເຮົາໄດ້ກະແສໄຟຟ້າ I ເທົ່າກັບຫຍັງ? U ສ່ວນ Z U ກໍຄື 200 Z ແມ່ນ 100 ສະແດງວ່າ I ເຮົາເທົ່າ 2 ອຳແປນະ. ເມື່ອເຮົາໄດ້ I ເຮົາຈະໄດ້ ເມື່ອເຮົາໄດ້ I ເຮົາກໍຊິໄດ້ຫຍັງ? ເຮົາກໍຊິໄດ້ກຳລັງຂອງວົງຈອນ ກຳລັງຂອງວົງຈອນແມ່ນ I ກຳລັງ 2 ຄູນໃຫ້ R. ສະນັ້ນ P ເທົ່າກັບຫຍັງ? P ເທົ່າກັບ 2 ກຳລັງ 2 ຄູນໃຫ້ R R ແມ່ນ 60 ແມ່ນບໍ່? R ແມ່ນ 60 ໄດ້ ສະນັ້ນ P ຂອງເຮົານີ້ເທົ່າກັບ 4 ຄູນ 60 6 4 24 ເປັນ 240 ຫົວໜ່ວຍເປັນວັດ. ຄຳຕອບຂໍ້ C ນັ້ນຄືຂໍ້ທີ 5 ນະ ຂໍ້ທີ 5. ເບິ່ງຄືນ ເບິ່ງ ບໍ່ເຂົ້າໃຈຖາມໄດ້ ບໍ່ເຂົ້າໃຈຖາມໄດ້ ແຊັດມາຖາມໄດ້ນະ. ອັນນັ້ນເປັນຂໍ້ທີ 5. ມາຮອດຂໍ້ທີ 5 ເຮົາສະຫຼຸບໄດ້ ມັນອອກສອງເລື່ອງຫຼັກ ໜຶ່ງ ໝໍ້ແປງໄຟຟ້າ ສອງ ກຳລັງຂອງວົງຈອນ. ຂໍ້ຕໍ່ໄປ ຂໍ້ທີ 6 ອອກໃນປີ 2020 2021 ຄືກັນເນາະ. ສະແດງວ່າຫຍັງ? ສະແດງວ່າໃນສົກຮຽນ 2020 2021 ນີ້ ເລື່ອງໄຟຟ້າກະແສສະຫຼັບນີ້ມັນອອກຢູ່ສອງຂໍ້ເນາະ. ອັນທີໜຶ່ງມັນໃຫ້ຄິດໄລ່ກຳລັງຂອງວົງຈອນ, ອັນທີສອງຄິດໄລ່ຫຍັງນີ້? ກໍຈະໃຫ້ຫຍັງນີ້? ອັນທີສອງນີ້ ງ່າຍຢູ່ບໍ່? ເຄື່ອງທ້ອນໄຟຟ້າອັນໜຶ່ງມີຄ່າຄວາມທ້ອນ, ຄ່າຄວາມທ້ອນອັນນີ້ໝາຍເຖິງໂຕ C ນະ ໂຕ C ຄ່າຄວາມທ້ອນໝາຍເຖິງໂຕ C ຕໍ່ໃສ່ບອດໄຟຟ້າກະແສສະຫຼັບທີ່ມີຄວາມຖີ່ 50 ເຮີດ, ອັນນີ້ແມ່ນໂຕ F ຈະມີຄວາມຕ້ານບັນຈຸເທົ່າໃດ? ຖາມຫາຄວາມຕ້ານບັນຈຸ ຖາມຫາ ZC ໂອ້ໂຫ ງ່າຍເລີຍໂຕນີ້ນະ ເນາະ. ຈາກສູດມາຫຍັງ? ສູດ ZC ເທົ່າກັບ 1 ສ່ວນໂອເມກາຄູນ C ໄດ້ ແທນເລີຍ. ແຕ່ວ່າເຮົາບໍ່ຮູ້ຫຍັງ? ເຮົາບໍ່ຮູ້ໂອເມກາ ບໍ່ຮູ້ໂອເມກາ ແຕ່ເຮົາຮູ້ວ່າໂອເມກາເທົ່າກັບ 2 pi F ກຳໃຫ້ໄດ້ສູດນີ້ນະ. ສູດນີ້ນະ ມັນໄປຢູ່ໃນທຸກໆບົດຂອງຟີຊິກ ມ.7 ອາຈານເວົ້າຈັ່ງຊີ້ເລີຍ ໂອເມກາເທົ່າກັບ 2 pi F F ເທົ່າກັບ 1 ສ່ວນ T ຫຼືວ່າໂອເມກາເທົ່າກັບ 2 pi ສ່ວນ T ຫັ້ນນະ ເນາະ ຕ້ອງກຳໃຫ້ໄດ້ໂຕນີ້ນະ. ໂອເມກາເທົ່າກັບ 2 pi F ເທົ່າກັບ 2 pi F ແມ່ນ 50 ສະແດງໂອເມກາເທົ່າກັບເທົ່າໃດ? ເທົ່າກັບ 100 pi ຫົວໜ່ວຍເປັນລາດຽນຕໍ່ວິ ນີ້ຄືໂອເມການະ. ເມື່ອເຮົາໄດ້ໂອເມກາ ເຮົາຈະໄດ້ຫຍັງ? ເຮົາຈະໄດ້ ZC ເທົ່າກັບ 1 ສ່ວນໂອເມກາ ໂອເມກາແມ່ນ 100 pi ໄດ້ ມາຄູນໃຫ້ກັບຫຍັງ? ຄູນໃຫ້ກັບ C C ແມ່ນ 200 ສ່ວນ 200 ສ່ວນ pi ຢ່າລືມປ່ຽນຫົວໜ່ວຍນີ້ ໄມໂຄຣຟາຣາ ປ່ຽນໃຫ້ເປັນຟາຣາ ອອກຢູ່ 200 ສ່ວນ pi ຄູນໃຫ້ 10 ກຳລັງລົບ 6 ຟາຣານະ. ນັ້ນໝາຍຄວາມວ່າຕ້ອງຄູນໃຫ້ 10 ກຳລັງລົບ 6 ນະ. ໂອເຄ ອັນນີ້ແມ່ນ pi ອັນນີ້ແມ່ນ pi ຕັດກັນໄດ້ ທັງລຸ່ມເຫຼືອຫຍັງ? ເຫຼືອ 100 ຄູນ 200 100 ຄູນ 200 ຫຼືວ່າ 1 ຄູນ 10 ກຳລັງ 2 ຄູນໃຫ້ 2 ຄູນ 10 ກຳລັງ 2 ແບບນີ້ກໍໄດ້. ຄັນຊິໄລ່ເປັນເລກກຳລັງຊິງ່າຍກວ່າ ອາຈານຖະໜັດໄລ່ເປັນເລກກຳລັງຫຼາຍກວ່າເນາະ. ປ່ຽນເປັນຫຍັງ? ປ່ຽນ 100 ນີ້ເປັນ 10 ກຳລັງ 2 ປ່ຽນ 200 ກາຍເປັນ 2 ຄູນ 10 ກຳລັງ 2 ເນາະ ແລ້ວກໍມາຄູນໃຫ້ 10 ກຳລັງລົບ 6 ມາຕາ ກາຍເປັນຫຍັງ? ອັນນີ້ເນຍ 10 ກຳລັງ 2 10 ກຳລັງ 2 ກາຍເປັນ 10 ກຳລັງ 4 10 ກຳລັງ 4 ກັບ 10 ກຳລັງລົບ 6 ເຫຼືອ 10 ກຳລັງລົບ 2 ແມ່ນບໍ່ແມ່ນ? 10 ກຳລັງ 4 ຖືກຕ້ອງ 10 ກຳລັງລົບ 2 ຢ່າລືມ 2 ນຳເດີ ຢ່າລືມ 2 ນຳ ເຫຼືອ 2 ຄູນ 10 ກຳລັງລົບ 2. ຂັ້ນຕອນຕໍ່ໄປເຮັດຈັ່ງໃດລະ ແກ້ເລກ? ຂັ້ນຕອນຕໍ່ໄປເຮັດຈັ່ງໃດແກ້ເລກ? ຍ້າຍເລກກຳລັງຂຶ້ນໄປເທິງເນາະ ກາຍເຫຼືອຢູ່ 1 ສ່ວນ 2 ຍ້າຍເລກກຳລັງຂຶ້ນໄປ ກາຍເປັນ 10 ກຳລັງລົບ ຂໍໂທດ ກາຍເປັນ 10 ກຳລັງ 2 10 ກຳລັງ 2 ກໍຄື 100 ນັ້ນເອງ ຫັ້ນຕະ ເທົ່າກັບ 100 ຫານ 2 ເຮົາຈະໄດ້ ZC ຂອງເຮົາອອກຢູ່ 50 ໂອມ ZC ຂອງເຮົາອອກຢູ່ 50 ໂອມ. ນີ້ຄືວິທີຄິດໄລ່ລະອຽດ ໄລ່ໃຫ້ລະອຽດເນາະ. ໄດ້ ຄົນທີ່ໄລ່ເລກກຳລັງບໍ່ເປັນກໍສາມາດມາເບິ່ງຕົວນີ້ໄດ້ເນາະ. ໄດ້ ແຕ່ວ່າຄືຊິໜ້ອຍຢູ່ເນາະ ມ.7 ແຫຼະ ການຄິດໄລ່ເລກພວກນີ້ບໍ່ໜ້າຈະມີບັນຫາ. ນັ້ນເປັນຂໍ້ທີ 6 ຜ່ານໄປນະ ຂໍ້ທີ 6 ຜ່ານໄປ. ນີ້ຄືລັກສະນະຂອງບົດເລກທີ່ເພິ່ນອອກ ບໍ່ຍາກນະ ບໍ່ຍາກ. ຕອນທີ່ເຮົາຮຽນນີ້ ເນື້ອໃນຂອງມັນຄ່ອນຂ້າງທີ່ຈະຊັບຊ້ອນໜ້ອຍໜຶ່ງກ່ຽວກັບໄຟຟ້າກະແສສະຫຼັບ ແຕ່ວ່າໃນສ່ວນທີ່ເພິ່ນອອກ ເພິ່ນອອກບໍ່ຍາກເນາະ. ເພາະສະນັ້ນແລ້ວ ໃນສ່ວນຂອງໄຟຟ້າກະແສສະຫຼັບ ບໍ່ໃຫ້ຢ້ານເດີ ບໍ່ໃຫ້ປະ. ໂອເຄ ມາຕົວນີ້ ນີ້ ເຫັນບໍ່ ລັກສະນະຂອງບົດເລກທີ່ເພິ່ນອອກ ເພິ່ນວ່າ ເຄື່ອງຕ້ານໄຟຟ້າມີຄວາມຕ້ານ 50 ໂອມ ອັນນີ້ແມ່ນຄວາມຕ້ານຂອງເຄື່ອງຕ້ານເນາະ 50 ໂອມ. ກໍສາຍມີຄ່າສະທ້ອນ 6 ສ່ວນໃຫ້ 10 ປີເຮນຣີ. ໂຕນີ້ເນຍແມ່ນຄ່າສະທ້ອນຂອງກໍສາຍ ຫຼືວ່າສຳປະສິດສະທ້ອນໄຟຟ້າເອງຂອງກໍສາຍ ກໍຄືຕົວ L ຫົວໜ່ວຍເປັນເຮນຣີ ຫົວໜ່ວຍມາດຕະຖານເນາະ. ເຄື່ອງທ້ອນມີຄ່າຄວາມທ້ອນແມ່ນ 10 ກຳລັງລົບ 3 ສ່ວນປີຟາຣາ ອັນນີ້ແມ່ນໂຕ C ເນາະ. ຕໍ່ລຽນກັນ ໝາຍຄວາມວ່າທັງເຄື່ອງຕ້ານ ກໍສາຍ ເຄື່ອງທ້ອນ ຕໍ່ລຽນກັນນະ ຕໍ່ລຽນກັນ. ສະບາຍ ເຫັນບໍ່? ສັງເກດເຫັນຫຍັງບໍ່? ສ່ວນໃຫຍ່ເພິ່ນອອກຕໍ່ລຽນ ອ້າຍ ສ່ວນໃຫຍ່ເພິ່ນອອກຕໍ່ລຽນ ເຫັນບໍ່? ຕໍ່ຂະໜານຄ່ອນຂ້າງຊັບຊ້ອນ ໄລ່ຍາກໜ້ອຍໜຶ່ງນະ. ແຕ່ວ່າຕັ້ງແຕ່ຂໍ້ 1 ມາຮອດຂໍ້ 7 ໂອເຄ ເຮົາເຫັນວ່າ ເຮີ້ຍ ມັນຕໍ່ລຽນນະ. ແຕ່ຖາມວ່າມີບໍ່ຕໍ່ຂະໜານ? ອາດໜ້າຈະມີນະ ແຕ່ວ່າສ່ວນໃຫຍ່ອອກຕໍ່ລຽນ ເຫັນບໍ່? ອ້າຍ ເຫັນບໍ່? ນີ້ຄືວິດີໂອວິເຄາະບົດເສັງ ວິເຄາະໄດ້ຫຍັງແດ່ລະ? ເບິ່ງໄປເລື້ອຍໆເນາະ. ຕໍ່ລຽນກັນແລ້ວຕໍ່ໃສ່ກັບບໍ່ໄຟຟ້າກະແສສະຫຼັບທີ່ມີຄວາມຖີ່ ນີ້ຄື F ນີ້ຄື F ນະ. ຄວາມຕ້ານແຝງໃນວົງຈອນແມ່ນເທົ່າໃດ? ຄວາມຕ້ານແຝງໃນວົງຈອນແມ່ນເທົ່າໃດ? ຕົວນີ້ໝາຍເຖິງໂຕ Z ໂຕລວມ ຄວາມຕ້ານແຝງໝາຍເຖິງຄວາມຕ້ານລວມເນາະ. ຫ້ວຍ ຄວາມຕ້ານລວມມາຈາກໃສລະ? ຄວາມຕ້ານລວມມັນກໍຕ້ອງມີສູດຂອງມັນເດ້ເນາະ. ຄວາມຕ້ານລວມມັນກໍມີສູດຂອງມັນໄດ໋ ກໍຄືຫຍັງ? Z ເທົ່າກັບ ຕໍ່ລຽນເດ້ ຕໍ່ລຽນ Z ເທົ່າກັບຮາກຂັ້ນສອງຂອງ R ກຳລັງສອງບວກໃຫ້ຫຍັງ? ZL ລົບ Z ລົບໃຫ້ ZC ທັງໝົດກຳລັງສອງ. ນີ້ຄືສູດຊອກຫາຄວາມຕ້ານແຝງ ຫຼືວ່າຄວາມຕ້ານລວມໃນກໍລະນີທີ່ມັນຕໍ່ລຽນກັນເນາະ. ວຽກຂອງເຮົາກໍຄື ໂອເຄ ເຮົາຕ້ອງໄປຊອກຫາ ZL ຊອກຫາ ZC. ໃນນັ້ນເຮົາຮູ້ວ່າວິທີການຊອກຫາ ZL ກໍຄືຫຍັງ? ອາຈານຂຽນເປັນສົມຜົນໄວ້ກ່ອນເດີ ຕົວນີ້ເດີ. ອາຈານຈະໄປຊອກຫາ ZL ZL ກຳໃຫ້ໄດ້ສູດເທົ່າກັບໂອເມກາຄູນໃຫ້ L ໄດ້ ZC ກໍຄືຂໍ້ເທິງເທົ່າກັບ 1 ສ່ວນໂອເມກາຄູນໃຫ້ C ໄດ້ ນັ້ນຄືສູດຂອງມັນເນາະ. ໃນນັ້ນໂອເມການະ ໂອເມກາເທົ່າກັບ 2 ປີ F ນະ ໂອເມກາເທົ່າກັບ 2 ປີ F ນະ ແທນໃສ່ເລີຍ ໂອເມກາເທົ່າກັບ 2 ປີ F 2 ປີ F ຄູນໃຫ້ Z ຄູນໃຫ້ L ເນາະ. ເຮົາຈະໄດ້ຫຍັງ? ເຮົາຈະໄດ້ ZL ເທົ່າກັບ 2 ປີ F 2 ປີ F F ເທົ່າກັບ 50 ເທົ່າກັບ 2 ປີຄູນໃຫ້ກັບ 50 ຄູນໃຫ້ກັບ L L ແມ່ນ 6 ສ່ວນ 10 ປີ 6 ສ່ວນ 10 ປີເນາະ. ຄືເກົ່າ ປີກັບປີຕັດກັນ ໄດ້ 50 ຫານ 10 ອອກ 5 ເຫຼືອ 5 ນະ. ສະແດງວ່າຫຍັງ? ສະແດງວ່າຕົວເລກຈະເຫຼືອແຕ່ 2 ຄູນ 5 ຄູນ 6 ນະ 5 2 10 ຄູນ 6 ເປັນ 60 ສະແດງວ່າຄວາມຕ້ານ ZL ອອກຢູ່ 60 ໂອມ ແມ່ນຕະ ແມ່ນຕະ. ໄດ້ ຕໍ່ໄປ ຕໍ່ໄປ ໂອເຄ ສີນີ້ແຫຼະ ດີແຫຼະ. ຕໍ່ໄປຊອກຫາ ZC ZC ເຮົາກໍມີສູດ 1 ສ່ວນໂອເມກາຄູນ C ໃນນັ້ນໂອເມກາເທົ່າກັບ 2 ປີ F ກໍເທົ່າກັບ 2 ປີ F ຄູນໃຫ້ C ເຫັນຕິ ແທນຄ່າເທົ່າກັບ 1 ສ່ວນ 2 ປີຄູນ 50 ແລ້ວມາຄູນໃຫ້ C C ແມ່ນ 10 ກຳລັງລົບ 3 ສ່ວນໃຫ້ປີ ນັ້ນຕິ. ໄດ້ ຕັດປີກັບປີຄືເກົ່າ ຕຶດໆ ເຫຼືອຫຍັງ? ໄດ້ຫຍັງ? ອາຈານຂຽນຢູ່ລຸ່ມຊະ ZC ເທົ່າກັບ 1 ສ່ວນໃຫ້ ເຫຼືອຫຍັງນີ້? ເຫຼືອ 2 ຄູນ 50 ອອກຢູ່ 100 100 ຄູນ 10 ກຳລັງລົບ 3 ແມ່ນຕິ. 100 ຄູນ 10 ກຳລັງລົບ 3 ກໍເຫຼືອຫຍັງ? ເຫຼືອ 10 ກຳລັງ 1 10 ກຳລັງ 1 ຍ້າຍຂຶ້ນໄປເທິງກະເປັນ 10 ກຳລັງລົບ 1 ສຳລັບທາງລຸ່ມເຫຼືອ 10 ກຳລັງລົບ 1 ເນາະ 10 ກຳລັງລົບ 1 ຍ້າຍຂຶ້ນໄປເທິງກໍເປັນ 10 ກຳລັງ 1 10 ກຳລັງ 1 ກໍຄືເປັນ 10 ນັ້ນເອງນະ. ສະແດງວ່າ ZC ເຮົາເທົ່າ 10 ເນາະ. ເມື່ອເຮົາໄດ້ ZL ZC ສະນັ້ນເຮົາຈະໄດ້ຫຍັງ? ສະນັ້ນເຮົາຈະໄດ້ Z ລວມເທົ່າກັບຮາກສອງຂອງ R ກຳລັງສອງ R ກຳລັງສອງກໍຄື 50 ກຳລັງສອງ ບວກໃຫ້ Z ຫຍັງ? ZL ZL ເທົ່າກັບ 60 ZC ແມ່ນ 10 ໄດ້ ແລ້ວກໍແທນເທົ່າກັບ 60 ລົບໃຫ້ 10 ທັງໝົດກຳລັງສອງ ໄດ້ຫຍັງນີ້? 50 ກຳລັງສອງ ບໍ່ຟ້າວຂຶ້ນ ບໍ່ຟ້າວຄູນກັນເທື່ອ ອາຈານປະໄວ້ເປັນ 50 ກຳລັງສອງ ບົດເລກຂໍ້ນີ້ໃຫ້ລະວັງເນາະ. 60 ລົບ 10 ເຫຼືອເທົ່າໃດ? ເຫຼືອ 50. ເອະ ເອ ເຮົາເຫັນຫຍັງບໍ່? ເຮົາຈະເຫັນວ່າ ເຮີ້ຍ ເຮົາມີ 50 ກຳລັງສອງ ສອງໂຕ. ບາງຄົນ 50 ກຳລັງສອງ ເອົາ 50 ຄູນ 50 ມາບວກກັນ ເລກຍາວ ເລກຍາວເນາະ. ຖ້າເປັນອາຈານ ອາຈານຊິເຮັດນີ້ Z ເທົ່າກັບຫຍັງ? 50 ກຳລັງສອງ ບວກ 50 ກຳລັງສອງ ເທົ່າກັບຫຍັງ? ເທົ່າກັບສອງເທື່ອຂອງ 50 ກຳລັງສອງ ແມ່ນຫຼືບໍ່ແມ່ນ? ເອົາຮາກເຂົ້າໄປແຕ່ລະໂຕ ງ່າຍຊິຕາຍ ເປັນຮາກຂັ້ນສອງຂອງ 2 ໄດ້ ຄູນໃຫ້ຮາກຂັ້ນສອງຂອງ 50 ກຳລັງສອງ ຕາຍ ຂັດກຳລັງກັບຮາກໂຕນີ້ ໄອ້ ເຫຼືອແຕ່ 50 ສະແດງວ່າ Z ຂອງເຮົາເທົ່າຫຍັງ? ເທົ່າກັບ 50 ຮາກ 2 ໂອມ. ເນາະ ມີບໍ່? 50 ຮາກ 2 ໂອມ ຄຳຕອບຂໍ້ B ເນຍນະ. ໄອ້ ມັນຄືຂໍ້ທີ 7 ຂໍ້ທີ 7. ເຮົາໄປຕໍ່ຂໍ້ທີ 8 ຂໍ້ທີ 8 ແມ່ນຫຍັງ? ຂໍ້ທີ 8 ທິດສະດີນະ ຂໍ້ທີ 8 ທິດສະດີ ເພິ່ນບອກວ່າ ເພື່ອຫຼຸດຜ່ອນກຳລັງໄຟຟ້າທີ່ສິ້ນເປືອງຕາມສາຍສົ່ງເນາະ ຈາກແຫຼ່ງຜະລິດພະລັງງານໄຟຟ້າໄປຫາຜູ້ໃຊ້ ຄວນເຮັດແນວໃດ? ເພື່ອຫຼຸດຜ່ອນກຳລັງໄຟຟ້າທີ່ສິ້ນເປືອງຕາມສາຍສົ່ງ ຈາກບ່ອນຜະລິດໄປຫາຜູ້ຊົມໃຊ້ ຄວນເຮັດແນວໃດເນາະ? ອັນທີໜຶ່ງ ໃຫ້ກະແສໄຟຟ້າບ່ອນສົ່ງສູງ. ອັນທີສອງ ໃຫ້ຜົນລົບລະດັບໄຟຟ້າຢູ່ບ່ອນສົ່ງຕ່ຳ. ອັນທີສາມ ໃຫ້ກຳລັງໄຟຟ້າຈາກບ່ອນສົ່ງສູງ. ອັນທີສີ່ ໃຫ້ຜົນລົບໄຟຟ້າຈາກບ່ອນສົ່ງສູງ. ສຳລັບຂໍ້ນີ້ນະ ເຮົາຈະຕອບຄຳຖາມຂໍ້ນີ້ໄດ້ ຄືເຮົາຕ້ອງຮູ້ສູດຄິດໄລ່ກຳລັງທີ່ສູນເສຍເທິງສາຍນຳສົ່ງ ເຮົາຕ້ອງກຳຕົວນັ້ນໃຫ້ມັນໄດ້. ສູດຄິດໄລ່ກຳລັງທີ່ສູນເສຍເທິງສາຍນຳສົ່ງຫັ້ນນະ ກຳລັງທີ່ສູນເສຍ P ເນາະ ຄືອາຈານໃສ່ເປັນ P ຂີດ ກຳລັງທີ່ສູນເສຍ P ຂີດ ເທົ່າກັບ P ກຳລັງສອງ ຄູນໃຫ້ R ສ່ວນໃຫ້ U ກຳລັງສອງ. ນີ້ຄືສູດຄິດໄລ່ກຳລັງທີ່ສູນເສຍເທິງສາຍນຳສົ່ງເນາະ. ຈະຕອບຄຳຖາມຂໍ້ນີ້ໄດ້ ເຮົາຕ້ອງເຂົ້າໃຈຄວາມໝາຍຂອງສູດນີ້ກ່ອນ ວ່າກຳລັງທີ່ສູນເສຍທີ່ມີສູດແບບນີ້ໝາຍຄວາມວ່າຈັ່ງໃດເນາະ. ຄືໃນຂໍ້ນີ້ ກຳລັງທີ່ສູນເສຍ P ຂີດ ເທົ່າກັບ P ກຳລັງສອງ ຄູນໃຫ້ R ສ່ວນໃຫ້ U ກຳລັງສອງ. P ຕົວນີ້ນະ ໝາຍເຖິງກຳລັງໄຟຟ້າຕົ້ນທາງ ເປັນກຳລັງໄຟຟ້າຂອງແຫຼ່ງຈ່າຍ ຂອງແຫຼ່ງຜະລິດນະ ກຳລັງໄຟຟ້າຂອງແຫຼ່ງຜະລິດນະ ຕົວ P ຕົວນີ້ນະເນາະ. ສ່ວນຕົວ R ລະແມ່ນຄວາມຕ້ານຂອງສາຍໄຟ ຄວາມຕ້ານຂອງສາຍໄຟທີ່ເຮົາໃຊ້ນຳສົ່ງພະລັງງານໄຟຟ້າມາຫັ້ນເນາະ. ສ່ວນຕົວ U ຕົວນີ້ ຕົວ U ຕົວລຸ່ມນີ້ນະ ເປັນຜົນລົບລະດັບໄຟຟ້າຕົ້ນທາງ ກໍຄືເປັນຜົນລົບລະດັບໄຟຟ້າຂອງບ່ອນສົ່ງເນາະ ເປັນຜົນລົບໄຟຟ້າຂອງບ່ອນສົ່ງ. ໄດ້ ເມື່ອເຮົາເຂົ້າໃຈຈັ່ງຊີ້ແລ້ວ ຖ້າຫາກວ່າເຮົາຢາກໃຫ້ກຳລັງທີ່ສູນເສຍມີຄ່າໜ້ອຍລົງ ສິ່ງທີ່ເຮົາຄວນເຮັດແມ່ນຫຍັງລະ? ຮະ? ເພີ່ມກຳລັງຈາກບ່ອນສົ່ງບໍ? ເພີ່ມຕົວນີ້ໃຫ້ສູງຂຶ້ນບໍ? ຄັນເພີ່ມຕົວນີ້ໃຫ້ສູງຂຶ້ນ ຈະເຮັດໃຫ້ຄ່າຕົວນີ້ສູງຂຶ້ນ ເພາະວ່າ ເຫັນວ່າ P ຂີດກັບ P ຕົວນີ້ນະ ເປັນອັດຕາສ່ວນພົວພັນກົງກັນ. ຖ້າຫາກວ່າກຳລັງຈາກບ່ອນສົ່ງມີຄ່າສູງ ຈະເຮັດໃຫ້ກຳລັງທີ່ສູນເສຍ ເສຍຫຼາຍນຳຊີ້ນະ ເນາະ. ແຕ່ຖ້າຫາກວ່າເຮົາເພີ່ມໃຫ້ຜົນລົບລະດັບໄຟຟ້າຕົ້ນທາງ ກໍຄືຜົນລົບລະດັບໄຟຟ້າຢູ່ບ່ອນສົ່ງສູງນີ້ນະ ຈະເຮັດໃຫ້ຄ່າຕົວນີ້ຕ່ຳລົງ ຖ້າຕົວນີ້ສູງໄດ໋ ເຫັນບໍ່? ໄດ້ ຖ້າຫາກຕົວນີ້ສູງ ຄ່າຕົວນີ້ຈະຕ່ຳລົງ. ສະນັ້ນແລ້ວ ໃນການຫຼຸດຜ່ອນກຳລັງທີ່ສູນເສຍ ຫຼືວ່າກຳລັງທີ່ສິ້ນເປືອງເທິງສາຍນຳສົ່ງ ຄວນເຮັດຈັ່ງໃດລະ? ກໍຕ້ອງເຮັດໃຫ້ຕົວນີ້ສູງ ເພື່ອເຮັດໃຫ້ຕົວນີ້ຕ່ຳລົງ ແມ່ນຫຼືບໍ່ແມ່ນ? ໄດ້ ເຫັນບໍ່? ສະນັ້ນແລ້ວຄຳຕອບທີ່ຖືກຕ້ອງຄືຂໍ້ D ນີ້ ເຂົ້າໃຈຈຶ່ງຕອບຂໍ້ນີ້ໄດ້ເນາະ. ນັ້ນຄືຂໍ້ທີ 8. ຕໍ່ໄປຂໍ້ທີ 9 ຕໍ່ໄປຂໍ້ທີ 9 ຂໍ້ທີ 9 ອອກຢູ່ໃນສົກຮຽນ 2020 22-23 ເນາະ. ໂອເຄ ມີຫຍັງແດ່? ກຳລັງໄຟຟ້າໃນວົງຈອນອີກແລ້ວ. ສະແດງວ່າຫຍັງ? ແຕ່ລະປີຂາດບໍ່ໄດ້ກຳລັງໄຟຟ້າ ຢ່າງບໍ່ໄດ້ແທ້ໆ ສູດຄິດໄລ່ກຳລັງໄຟຟ້າຕ້ອງກຳໃຫ້ໄດ້. ວິທີຄິດໄລ່ ໄລ່ໃຫ້ເປັນເນາະ. ເຄື່ອງຕ້ານ ເຄື່ອງຕ້ານມີຄວາມຕ້ານ 40 ໂອມ ນີ້ໝາຍເຖິງ R R ນີ້. ເຄື່ອງທ້ອນມີຄວາມຕ້ານບັນຈຸ ຄວາມຕ້ານບັນຈຸແມ່ນ ZC ແລະ ກໍສາຍມີຄວາມຕ້ານສະທ້ອນ ຄວາມຕ້ານສະທ້ອນຂອງກໍສາຍແມ່ນ ZL ຕໍ່ຂະໜານກັນ. ໂອ້ ປີນີ້ຕໍ່ຂະໜານ ໄອ້ ຕໍ່ຂະໜານ ເບິ່ງວ່າຕໍ່ຂະໜານເຮັດຈັ່ງໃດເນາະ. ແລ້ວຕໍ່ໃສ່ບໍ່ໄຟຟ້າສະຫຼັບທີ່ມີຜົນລົບລະດັບໄຟຟ້າ ອັນນີ້ໝາຍເຖິງຜົນລົບລະດັບໄຟຟ້າຂອງບໍ່ໄຟ 120 ໂວນ. ກຳລັງໄຟຟ້າທີ່ໃຊ້ໃນວົງຈອນແມ່ນເທົ່າໃດ? ຖາມຫາ P ຄືເກົ່າ ຖາມຫາຕົວ P ຄືເກົ່າ. ມີສູດ ບໍ່ວ່າມັນຈະຕໍ່ລຽນ ຫຼື ຕໍ່ຂະໜານ ສູດຄິດໄລ່ກຳລັງໄຟຟ້າກໍແມ່ນອັນເກົ່າ ຄື P ເທົ່າກັບ U ຄູນ I ຄູນໃຫ້ໂກດຂອງຟີ ຫຼືວ່າ P ເທົ່າກັບ U ຄູນ I ຄູນໃຫ້ກັບອັດຕາກຳລັງເນາະ. ແລະ ອັດຕາກຳລັງ ອັດຕາກຳລັງ ກໍລະນີທີ່ມັນຕໍ່ຂະໜານ ຄືອາຈານເວົ້າໃນຂ້າງເທິງແລ້ວ ກໍລະນີທີ່ຕໍ່ຂະໜານ ອັດຕາກຳລັງເທົ່າກັບ Z ສ່ວນ R ນີ້ເຫັນບໍ່? ໄດ້ ນັ້ນໝາຍຄວາມຫຍັງ? ນັ້ນໝາຍຄວາມວ່າ P ຂອງເຮົາຈະເທົ່າກັບ U ຄູນ I ຄູນໃຫ້ Z ສ່ວນ R ແມ່ນບໍ່? ໄດ້ນະ ຈະເປັນຈັ່ງຊີ້ນະ. ຈາກສູດດັ່ງກ່າວ ເຮົາມີອັນນີ້ບໍ່? ເຮົາຮູ້ ເຮີ້ຍ I ເທົ່າ U ສ່ວນ Z ແມ່ນຫຼືບໍ່ແມ່ນ? I ເທົ່າ U ສ່ວນ Z U ເທົ່າ I ຄູນ Z ແມ່ນຕິ? U ເທົ່າ I ຄູນ Z ເຮົາເຫັນຫຍັງບໍ່? ນີ້ຄື I ຄູນ Z ສາມາດແປງເປັນ U ໄດ້. ນີ້ຄື I ຄູນ Z ສາມາດແປງເປັນ U ໄດ້ ແມ່ນບໍ່? ເມື່ອເຮົາແປງຕົວນີ້ເປັນ U ເຮົາຈະໄດ້ຫຍັງ? ເຮົາຈະໄດ້ P ເທົ່າກັບ U ຄູນໃຫ້ U ແລ້ວມາສ່ວນໃຫ້ R ຫຼືວ່າ P ເທົ່າກັບ U ກຳລັງສອງສ່ວນ R. ຖ້າຫາກວ່າເຮົາແປງເປັນ ເຮັດເປັນ ບໍ່ໄດ້ຍາກ U ມີແລ້ວເດ້ R ມີແລ້ວເດ້ ແມ່ນບໍ່? ແທນຄ່າ U ກໍແມ່ນ 120 ທັງໝົດກຳລັງສອງ ແລ້ວມາສ່ວນໃຫ້ກັບເທົ່າໃດ? ສ່ວນໃຫ້ກັບ 40 ຈົບ. 120 ຄູນ 120 ອາຈານຂໍອະນຸຍາດໃສ່ຈັກກິໄລ ຢູ່ໃສຈັກກິໄລອາຈານ? ໄດ້ 120 ຄູນ 120 ອອກຢູ່ 14400 14400 ແລ້ວມາຫານຫຍັງ? ຫານ 40 ເນາະ ອອກຢູ່ 360 ອອກຢູ່ 14400 ຫານໃຫ້ 40 ເຮົາໄດ້ກຳລັງໄຟຟ້າຂອງວົງຈອນກໍລະນີທີ່ມັນຕໍ່ຂະໜານອອກຢູ່ 360 ຫົວໜ່ວຍເປັນວັດ. ຄຳຕອບຖືກຕ້ອງກໍຄືຂໍ້ A ເນາະ ຂໍ້ A. ຕໍ່ໄປຂໍ້ທີ 10 ຂໍ້ທີ 10 ຂໍ້ທີ 10 ນີ້ ເພິ່ນໃຫ້ເປັນສົມຜົນມາໄດ໋. ບົດເລກລັກສະນະທີ່ເພິ່ນໃຫ້ສົມຜົນມາ ເຮົາກໍຄວນເຮັດໃຫ້ມັນເປັນເນາະ. ສົມຜົນຂອງກະແສໄຟຟ້າສະຫຼັບຕາມເວລາແມ່ນ I ເທົ່າກັບ 4 ຮາກ 2 ຊິນ 100 PT ລົບ Pi ສ່ວນ 2 ເນາະ ຫົວໜ່ວຍເປັນແອມແປ. ຄວາມເຂັ້ມກະແສໄຟຟ້າຢູ່ຈຸດເວລາ t ເທົ່າກັບ 0.01 ແມ່ນເທົ່າໃດນະ? ຄືຂໍ້ນີ້ເຂົາເຈົ້າຕ້ອງການຊອກຫາຄວາມເຂັ້ມກະແສໄຟຟ້າຢູ່ຈຸດເວລາທີ່ t ເທົ່າກັບ 0.01 ວ່າມັນເທົ່າໃດເນາະ. ຄືເຮົາຕ້ອງເຂົ້າໃຈວ່າໄຟຟ້າກະແສສະຫຼັບນີ້ເປັນໄຟຟ້າທີ່ມີຄ່າຂອງກະແສປ່ຽນແປງຕະຫຼອດເວລານະ ຕາມສົມຜົນນີ້ແຫຼະ ເຫັນບໍ່? ກະແສປ່ຽນແປງຕະຫຼອດເວລາ ກະແສປ່ຽນແປງໄປຕາມເວລາຊີ້ນະເນາະ. ກໍລະນີທີ່ເພິ່ນໃຫ້ສົມຜົນມາ ເພິ່ນຖາມຫາກະແສຢູ່ຈຸດເວລາໃດໜຶ່ງ ວຽກຂອງເຮົາລະແມ່ນໃຫ້ແທນເວລາທີ່ເພິ່ນໃຫ້ມານີ້ລົງໄປໃນສົມຜົນເນາະ. ແບບໃດອາຈານ? ກໍຄືຈາກ I ເທົ່າກັບ 4 ຮາກ 2 ຂອງ 2 ຊິນ 100 P T ລົບ P ສ່ວນ 2 ນະ. ເມື່ອ T ເທົ່າກັບ 0.01 I ຂອງເຮົາກໍຊິເທົ່າກັບ 4 ຮາກ 2 ຊິນຂອງ 100 P ຄູນໃຫ້ 0.01 ລົບ P ສ່ວນ 2 ຊີ້ນະ. ແທນ T ລົງໄປໃນນີ້ ອັນເດ ຈະໄດ້ຈັ່ງຊີ້. ບາດນີ້ຂັ້ນຕອນຕໍ່ໄປ ທາງໜ້າຂຽນໄວ້ຄືເກົ່າ ເທົ່າກັບ 4 ຮາກ 2 ຂອງ 2 ອັນນີ້ຂຽນໄວ້ຄືເກົ່າ ຊິນ 100 P ຄູນໃຫ້ 0.1 ອອກເທົ່າໃດ? 100 P ຄູນໃຫ້ 0.1 ອອກຢູ່ P ລົບ P ສ່ວນ 2. ຄືມາຮອດຂັ້ນຕອນນີ້ເນາະ ມາຮອດຂັ້ນຕອນນີ້ນະ ຂັ້ນຕອນນີ້ລົງມານີ້ນະ ນີ້ນະ ແມ່ນໃຫ້ເຮົາຄິດໄລ່ມຸມທາງຫຼັງຂອງຊິນນີ້ ແມ່ນໃຫ້ເຮົາຄິດໄລ່ມຸມທາງຫຼັງຂອງຊິນ ໂດຍທີ່ພະຍາຍາມແປງມຸມດັ່ງກ່າວໃຫ້ມັນມີຮູບຮ່າງຕາມມຸມທີ່ຢູ່ໃນຕາຕະລາງໄຕມຸມພິເສດເນາະ ຫຼືວ່າຢູ່ໃນວົງມົນ 1 ຫົວໜ່ວຍຫັ້ນເນາະ. ກໍຄືຈັ່ງຊີ້ແຫຼະນີ້ ຊິນ P ລົບ P ສ່ວນ 2 ນີ້ ອາຈານຊິໄລ່ແຫຼະ P ລົບ P ສ່ວນ 2 ເທົ່າກັບເທົ່າໃດລະ? ເທົ່າກັບ 2 P ລົບ P ສ່ວນ 2 ເນາະ ກໍເທົ່າກັບຫຍັງ? ແລ້ວກໍ P ສ່ວນ 2 ເນາະ 2 P ລົບ P ສ່ວນ 2 2 P ລົບ P ສ່ວນ 2 ກໍເຫຼືອ P ສ່ວນ 2. ແລ້ວຕຳແໜ່ງນີ້ອາຈານແທນດ້ວຍ P ສ່ວນ 2 ເຮົາຈະໄດ້ຫຍັງ? ເຮົາຈະໄດ້ກະແສໄຟຟ້າທັນທີ ເທົ່າກັບຊິນຂອງຫຍັງ? ຊິນຂອງ P ສ່ວນ 2 ເຫັນບໍ່? ຊິນຂອງ P ສ່ວນ 2 ໃນນັ້ນ ຊິນຂອງ P ສ່ວນ 2 ເທົ່າກັບເທົ່າໃດລະ? ຊິນຂອງ P ສ່ວນ 2 ເທົ່າກັບ ຊິນ P ສ່ວນ 2 ຊິນ 90 ຊິນ 90 ເທົ່າກັບ 1. ນັ້ນໝາຍຄວາມວ່າກ້ອນນີ້ນະ ກ້ອນນີ້ນະ ແມ່ນ 1 ອັນຕິ ກ້ອນນີ້ນະແມ່ນ 1. ເມື່ອຕົວນັ້ນເປັນ 1 ເຮົາຈະໄດ້ຫຍັງ? ເຮົາຈະໄດ້ກະແສໄຟຟ້າທັນທີຢູ່ຈຸດເວລາ t ເທົ່າກັບ 0.01 ນະ ເທົ່າກັບ 4 ຮາກ 2 ຫົວໜ່ວຍເປັນແອມແປ. ນີ້ຄືຄວາມເຂັ້ມກະແສໄຟຟ້າທັນທີຢູ່ຈຸດເວລາດັ່ງກ່າວ ເທົ່ານີ້. ໄດ້ຄຳຕອບແມ່ນຂໍ້ A ໄດ້ຂໍ້ A ນະ. ສຳລັບສົກຮຽນ 2022-2023 ລະແມ່ນອອກໄຟຟ້າກະແສສະຫຼັບຢູ່ສອງຂໍ້ເນາະ, ໃນນັ້ນກໍມີກຳລັງໄຟຟ້າເນາະ, ກຳລັງໄຟຟ້າຄົບວົງຈອນ ແລ້ວກໍໃຫ້ລັກສະນະສົມຜົນມານະ, ຖາມຫາກະແສໄຟຟ້າຢູ່ຈຸດເວລາໃດໜຶ່ງ. ຂໍ້ສຸດທ້າຍແລ້ວບໍ່ນີ້? ຂໍ້ສຸດທ້າຍລະ ຂໍ້ສຸດທ້າຍ ຂໍ້ທີ 11 ເປັນບົດຮຽນອອກຢູ່ໃນສົກຮຽນ 2023-2024 ເນາະ. ເຂົາເຈົ້າໃຫ້ຫຍັງແດ່ນີ້? ໃຫ້ຫຍັງແດ່? ວົງຈອນໄຟຟ້າມີເຄື່ອງຕ້ານກົງ, ວົງຈອນໄຟຟ້າໜຶ່ງມີເຄື່ອງຕ້ານກົງ. ເຄື່ອງຕ້ານໄຟຟ້າກົງ, ເຄື່ອງຕ້ານໄຟຟ້າກົງກໍຄືຕົວ R ແຫຼະເດີ. ໄດ້ ຕົວ R ຂຽນຂີ້ລ້າຍແທ້ ຕົວ R. ກໍສາຍມີຄວາມຕ້ານສະທ້ອນ, ກໍສາຍມີຄວາມຕ້ານສະທ້ອນ, ຄວາມຕ້ານສະທ້ອນໝາຍເຖິງ ZL ເນາະ ແລະ ເຄື່ອງຕ້ອນ ແລະ ເຄື່ອງທ້ອນມີຄວາມຕ້ານບັນຈຸ ZC ເນາະ, ຕໍ່ລຽນກັນ. ໂອເຄ ຕໍ່ລຽນກັນ ເຫັນບໍ່? ສ່ວນໃຫຍ່ອອກຕໍ່ລຽນເນາະ. ແລ້ວຕໍ່ໃສ່ກັບບໍ່ໄຟຟ້າກະແສສະຫຼັບທີ່ມີຜູ້ໄຟຟ້າ 100 ໂວນ ຄື U ເນາະ. ຄວາມເຂັ້ມກະແສໄຟຟ້າທີ່ໄຫຼຜ່ານວົງຈອນແມ່ນເທົ່າໃດ? ຖາມຫາຄວາມເຂັ້ມກະແສໄຟຟ້າທີ່ໄຫຼຜ່ານວົງຈອນເທົ່າໃດ? ສາມາດເລີ່ມຕົ້ນໄດ້ງ່າຍໆ ກໍຄື I ເທົ່າກັບຫຍັງລະ? ຄວາມເຂັ້ມກະແສໄຟຟ້າ I ເທົ່າກັບຫຍັງ? I ເທົ່າກັບ U ສ່ວນ Z ຈົບ. Z ແມ່ນຕໍ່ລຽນກັນເທົ່າກັບຮາກຂັ້ນສອງຂອງ R ກຳລັງສອງບວກໃຫ້ Z ຫຍັງ? ZC ລົບ ZL. ອາຈານ ເປັນຫຍັງຂໍ້ນີ້ຄືໃສ່ ZC ລົບ ZL? ຄືອາຈານເວົ້າແຫຼະເນາະ, ເວລາທີ່ເຮົາຂຽນສູດນີ້ນະ ເຮົາຕ້ອງເອົາໂຕທີ່ມີຄ່າໃຫຍ່ລົບໃນໂຕທີ່ມີຄ່ານ້ອຍ. ເວລານີ້ ZC ນີ້ມີຄ່າ 35, ZL ນີ້ມັນມີຄ່າເທົ່າ 5 ນະ. ZL ມີຄ່າເທົ່າ 5 ເພາະສະນັ້ນແລ້ວອາຈານຈະເອົາ ZC ລົບ ZL ນະ, ທັງໝົດຂຶ້ນກຳລັງສອງ ຢ່າລືມເດີ. ສະນັ້ນເຮົາຈະໄດ້ Z ເທົ່າກັບຫຍັງ? Z ເທົ່າກັບ R ກຳລັງສອງ, R ກຳລັງສອງຄືເປັນ 40 ກຳລັງສອງ ບວກໃຫ້ ZC ລົບ ZL, ZC ແມ່ນ 35, ZL ແມ່ນ 5, ZL ລົບກັນເຫຼືອ 30 ກຳລັງສອງ. ໂອ້ໂຫ ເລກ 4 4 3 ນະ, 40 ກຳລັງສອງ 30 ກຳລັງສອງ ໄປໄລ່ເບິ່ງເດີ. ຄຳຕອບຄືຖອນຮາກອອກແລ້ວອອກ 50 ນີ້ນະ, ເລກອັນນີ້ນະ ຖອນຮາກອອກແລ້ວອອກ 50. ຫຼັງຈາກທີ່ເຮົາໄດ້ Z ແລ້ວ ເຮົາຈະໄດ້ກະແສໄຟຟ້າທີ່ໄຫຼຜ່ານວົງຈອນເທົ່າກັບ U ສ່ວນ Z, U ແມ່ນ 100, Z ແມ່ນ 50, ເຮົາຈະໄດ້ I ເທົ່າກັບ 2 ແອມແປ. ຄຳຕອບຂໍ້ 4. ຈົບສຳລັບວິດີໂອແກ້ບົດເລກໃນສ່ວນຂອງໄຟຟ້າກະແສສະຫຼັບທີ່ເພິ່ນອອກເສັງເນາະ ທີ່ເພິ່ນອອກເສັງ ເບິ່ງຄືນວ່າເພິ່ນອອກຫຍັງແດ່ເນາະ ຂຽນໄວ້ໄດ້. ນີ້ຄືວິດີໂອວິເຄາະ ແກ້ໃຫ້ເບິ່ງພ້ອມເນາະ. ນີ້ອອກປະມານນີ້ ກ່ອນທີ່ຈະເສັງ ມາທວນຄືນຕາມວິດີໂອນີ້ໄດ້ເລີຍເນາະ. ເຮັດແບບໃດແບບໃດ ນັ້ນຕິ. ມາຮອດນີ້ວິດີໂອຂອງເຮົາເບິດເນາະ.